ມື້ນີ້ຫຼາຍຄົນກໍອາດຊິຜິດຫວັງກັບຕົ໋ວຟຣີມາຮອບສອງເນາະ. ຮອບນີ້ GM ພິກລັອກຫຼາຍ, ຮອບນີ້ GM ແຈກແຕ່ຫ້າຕົ໋ວ ແລ້ວກໍບໍ່ແມ່ນຕົ໋ວຟຣີອີກ, ຕ້ອງໃຊ້ເພັດ 500 ເພັດ ມັນຈຶ່ງແຈກຫ້າຕົ໋ວນັ້ນ. ສຳລັບເຮົາເອງກໍຖືກລັອກເຊັ່ນກັນ ເພາະວ່າໄດ້ດອງຕົ໋ວຮອບແລກໄວ້, ຄິດວ່າຕົ໋ວຮອບສອງມັນຊິມາເທົ່າກັນ. ເກືອບສຸ່ມແລ້ວບໍ່ໄດ້ເນາະ, ດີແຕ່ ID ນີ້ມັນດວງດີ. ສຸ່ມໄປ 10 ຄັ້ງແລກມັນກໍຊິເກືອໆໜ້ອຍໜຶ່ງ. ແຕ້ມທີ່ເຮົາມີໃນໂຕແມ່ນເຮົາສຸ່ມຈາກຄລິບແລ້ວນີ້ມາແລ້ວ, ຍ້ອນກັບໄປເບິ່ງໄດ້, ເຮົາໃຊ້ເພັດແທ້ກັບເພັດທອງໃນການສຸ່ມ. ສ່ວນຕົ໋ວທີ່ເຫັນຫຼາຍໆ ແມ່ນເຮົາດອງໄວ້ຕັ້ງແຕ່ຮອບແລ້ວນີ້ທີ່ມັນມາ. ID ນີ້ດວງດີສຸດໆ, ມີ ID ສຳລອງ, ID ທີໜຶ່ງເຮົາໃຊ້ເພັດ ຫຼືວ່າໃຊ້ຕົ໋ວພໍໆກັນ ແຕ່ແຕ້ມບໍ່ໄດ້ທໍ່ຕົ໋ວນີ້. ມັນຂຶ້ນນຳດວງຂອງແຕ່ລະ ID ອີ່ຫຼີ. ເຮົາເຕີມຕື່ມໄປອີກໜ້ອຍໜຶ່ງ ເຮົາກໍໄດ້ສອງສະກິນລະນີ້, ແຕ່ເຮົາຂີ້ຄ້ານເຕີມ ກໍເລີຍວ່າພໍລະ. ຖ້າສຳລັບໃຜງົບປະຢັດກໍເຕີມແບບເຮົາກໍໄດ້, ເຕີມຕົ໋ວຟຣີ ໃຊ້ເພັດບໍ່ຫຼາຍ, ເຕີມເອົາເພັດແທ້ປະມານ 2000 ກວ່າເພັດນີ້ແຫຼະ ກໍໄດ້ໜຶ່ງສະກິນແລ້ວ. ເພາະວ່າເຮົາເຕີມຊື້ຕົ໋ວຕອນແລກກໍປະມານ 500 ເພັດ, ມັນຊິມີຊື້ຕົ໋ວລຸ້ນເພັດຮອບແລກ ແລ້ວກໍຕົ໋ວຟຣີມາຮອບແລກ ກໍເຕີມອີກ 1000 ເພັດ ເພື່ອໃຫ້ມັນໄດ້ເພັດທອງ 500 ເພັດນຳຮອບແລກ. ສ່ວນຮອບສອງເຮົາອຸດສ່າເຕີມໄປ 900 ເພັດ 800-900 ເພັດ ແຕ່ມັນສຳຜັດພິກລັອກ ໄດ້ແຕ່ຫ້າຕົ໋ວ ບໍ່ຄ່ອຍຄຸ້ມປານໃດ. ເວົ້າງ່າຍໆ ເສຍດາຍເພັດທີ່ເຕີມເຂົ້າໄປພຸ້ນແຫຼະ. ແຕ່ກໍບໍ່ເປັນຫຍັງ, ພໍດີເຮົາເອົາມາສຸ່ມ 500 ເພັດຄັ້ງແລກເລີຍ ແລ້ວກໍພໍດີໃຫ້ມັນຄົບ 500 ເພັດຕາມກິດຈະກຳ ມັນຈະໄດ້ຕົ໋ວຫ້າຕົ໋ວນັ້ນ ແລ້ວເອົາມາສຸ່ມຕໍ່. ຕໍ່ໄປຖ້າເກມຍັງເຮັດແບບນີ້ອີກ ຮູ້ສຶກວ່າຄົນສາຍຟຣີໜ້າຈະເຊົາເຕີມໄປຫຼາຍຄົນເລີຍ, ເພາະວ່າບາງຄົນເຂົາບໍ່ມີກຳລັງຊັບໃນການເຕີມ, ເຂົາເຈົ້າກໍໄດ້ອາໄສຕົ໋ວຟຣີມາແຕ່ລະຮອບ ເຂົາເຈົ້າກໍໄດ້ເຕີມສະສົມເອົາ. ແຕ່ສຳລັບເຮົາເອງນີ້ຊິວໆຢູ່ແລ້ວ ເພາະວ່າເຮົາພໍມີກຳລັງຊັບຢູ່ ແຕ່ກໍບໍ່ໄດ້ຫຼາຍດອກ. ຕູ້ຕົ໋ວປົດລັອກນີ້ກໍສຸ່ມໂຄດເກືອເນາະ, ໄດ້ແຕ່ຊ້ຳ, ຄັນບໍ່ຊ້ຳກໍໄດ້ສະກິນບໍ່ຄ່ອຍດີປານໃດ. ທຳອິດເຮົາກໍລັງເລຢູ່ວ່າຈະເອົາແຕ້ມໄປແລກສະກິນໂຕໃດ, ຄິດໄປຄິດມາກໍເອົາໂຕໂນແລນຫັ້ນແຫຼະເນາະ, ເພາະວ່າມັນເດັ່ນກວ່າໝູ່ເດ້. ທີ່ຈິງກໍບໍ່ໄດ້ຫຼິ້ນມັນດອກໂນແລນ, ແຕ່ວ່າເອົາຍ້ອນມັນເດັ່ນໃນຮູບປົກຊື່ໆ. ເຫັນບໍ່ ID ນີ້ໂຄດດວງດີ ໄດ້ປະມານ 1200 ແຕ້ມ. ເຮົາເຕີມສຸ່ມເອົາອີກ 400 ແຕ້ມ ມັນກໍໄດ້ສອງສະກິນລະ, ແຕ່ເຮົາຂີ້ຄ້ານເຕີມ ກໍເລີຍວ່າບໍ່ໄດ້ເຕີມເອົາ. ຍ້ອນຫຍັງຈຶ່ງບໍ່ເຕີມ? ຍ້ອນວ່າມັນມີສາມ ID ເດ້, ມີ ID ຫຼັກ ID ສຳລອງ ID ທີໜຶ່ງ, ສ່ວນໂຕນີ້ເປັນ ID ທີສອງ ເຮົາກໍເລີຍບໍ່ຢາກເຕີມມັນຫຼາຍ ເພາະວ່າເຮົາບໍ່ມີເວລາໄດ້ຫຼິ້ນມັນແດ່. ມີສາມ ID ໄດ້ຫຼິ້ນມື້ລະເທື່ອສອງເທື່ອ. ທຳອິດວ່າຊິດັນ ID ຫຼັກ ID ດຽວ, ແຕ່ວ່າກໍໄດ້ໄປດັນ ID ສຳລອງທັງສອງ ID ຂຶ້ນເທບນຳເບິດສາມ ກໍເລີຍໄດ້ຫຼິ້ນມັນໄປກ່ອນ. ຖ້າສົມມຸດ GM ອອກມາປະກາດວ່າມັນບັກມາແຕ່ຫ້າຕົວ ແລ້ວມັນເອົາມາໃຫ້ເພີ່ມອີກ 10 ປາຍຕົວນີ້ ແມ່ນໂຄດເສຍດາຍເລີຍ. ເພາະວ່າຍ້ອນຫຍັງ? 400 ແຕ້ມທີ່ເຮົາເຫຼືອ ເຮົາກໍເອົາໄປແລກສະກິນອີປິກຂອງໂຣເຈີພໍດີ, ເພາະວ່າປະໄວ້ເຮົາກໍບໍ່ໄດ້ຊິເອົາ 800 ແຕ້ມເນາະ, ເຮົາກໍເລີຍວ່າຊື້ໄປເລີຍ. ກໍຕາມຫຼາຍໆຄົນຮູ້ຫັ້ນແຫຼະເນາະ, ເພາະວ່າເຮົາເຕີມ ID ສຳລອງ ເຮົາກໍເຕີມສຸ່ມຫຼິ້ນໆຫົວໆຊື່ໆ ບໍ່ໄດ້ເຕີມເອົາຈິງຈັງ. ຄື ID ນີ້ຖ້າເຮົາເຕີມເອົາຈິງຈັງ ເຮົາເຕີມອີກ 400 ແຕ້ມ ແປັບດຽວກໍໄດ້ສອງສະກິນລະ. ອັນນີ້ເຮົາຕ້ອງບໍ່ເອົາຊື່ໆ, ເຮົາຈະໄປເນັ້ນ ID ຫຼັກ ເພາະວ່າ ID ຫຼັກເຮົາເອົາທຸກສະກິນໃນຮ້ານຄ້າທີ່ມັນມາຢູ່ແລ້ວ. ສ່ວນ ID ສຳລອງຢ່າໄປຊີຣຽສນຳມັນ, ຫຼິ້ນຊິວໆ ເຕີມສຸ່ມຫຼິ້ນຊິວໆ ພໍໃຫ້ມັນບໍ່ເກີນກຳລັງຊັບເຮົາ. ກໍຄືຫຼາຍຄົນເຫັນນັ້ນແຫຼະ, ID ສຳລອງກິດຈະກຳໃດມາ ເຮົາກໍຈະເອົາພຽງໂຕໜຶ່ງເທົ່ານັ້ນ ເອົາມາໄວ້ປະດັບ ID ຊື່ໆ. ID ສຳລອງແຕ່ລະກິດຈະກຳກໍຊິໃຊ້ປະມານ 2-3,000 ເພັດນີ້ແຫຼະ ຕໍ່ໜຶ່ງສະກິນ. ບາງສະກິນທີ່ມັນມາກໍໃຊ້ພຽງແຕ່ 1 ຫາ 2000 ເພັດ, ເພາະວ່າມັນມີບັດຟຣີເຂົ້າມາຊ່ອຍ ເຮົາເລີຍປະຢັດໄປໄດ້ຫຼາຍ. ຖ້າບໍ່ມີບັດຟຣີກໍຊິໃຊ້ປະມານ 6-7,000 ເພັດ ຄື ID ຫຼັກພຸ້ນລະ, ເພາະວ່າເຮົາໃຊ້ເພັດສຸ່ມພຽວໆ ມັນກໍເປືອງຢູ່ແລ້ວ. ສະກິນໜຶ່ງກວ່າມັນຊິໄດ້ແຕ້ມຄົບກໍປະມານ 50-60 ເທື່ອ, 10 ເທື່ອກໍປະມານ 1000 ເພັດ. ຖ້າບາງຄົນດວງດີແດ່ກໍອາດຈະໄດ້ໄວ. ຖ້າໃຜງົບຈຳກັດກໍແນະນຳເຕີມແບບນີ້ແຫຼະ, ເຕີມເອົາບັດຟຣີແຕ່ລະຮອບມາ ເຮົາກໍໃຊ້ໄປ ມັນປະຢັດດີ. ມັນກໍຊິເບິດປະມານ 900,000 ຫາລ້ານສອງ. ແຕ່ຖ້າເຕີມຄື ID ຫຼັກ ເຮົາເຕີມໃຊ້ແຕ່ເພັດສຸ່ມຫັ້ນ ມັນກໍຊິເບິດປະມານ 2-3 ລ້ານຕໍ່ໜຶ່ງສະກິນ. ອັນນີ້ເຮົາບໍ່ໄດ້ສະໜັບສະໜູນໃຫ້ຄົນມາເຕີມເກມເດີ, ແນະນຳເອົາເງິນໄປເຮັດຢ່າງອື່ນດີກວ່າ. ແຕ່ສຳລັບໃຜມັກອີ່ຫຼີ ແລະ ອົດໃຈບໍ່ໄດ້ອີ່ຫຼີ ກໍຈັດໄປເລີຍ, ເພາະວ່າເຮົາກໍຄືກັນ. ທີ່ຈິງເອົາເງິນໄປໃຊ້ອັນອື່ນໄດ້ປະໂຫຍດຫຼາຍກວ່ານີ້. ເປັນຫຍັງຄືເອົາເງິນມາເຕີມເກມແບບນີ້? ກໍຍ້ອນຄວາມມັກ, ເພາະວ່າເຮົາເອງກໍບໍ່ໄດ້ເປັນຄົນຕິດເຫຼົ້າ ຕິດເບຍ ຕິດຢາສູບ, ບໍ່ໄດ້ໄປເລາະໄປທ່ຽວ. ເຮັດວຽກແລ້ວກໍຢູ່ນຳລູກນຳເມຍ ແລ້ວກໍຫຼິ້ນເກມ, ຕື່ນຂຶ້ນມາແລ້ວກໍເຮັດວຽກຫຼິ້ນເກມ ເຮັດວຽກຫຼິ້ນເກມຢູ່ນີ້ແຫຼະ. ເຮົາກໍໄດ້ ປົກກະຕິເຮົາເຮັດຄລິບປະມານ 1 ນາທີປາຍຫາ 2 ນາທີ, ຮອບນີ້ເລີຍລອງເຮັດຄລິບປະມານ 3-4 ນາທີເບິ່ງວ່າຊິມີຄົນເບິ່ງບໍ່. ຖ້າວ່າມີຄົນເບິ່ງ ມີຄົນມັກ ກໍຊິເຮັດຄລິບຍາວໆໃຫ້ເບິ່ງນຳ, ເພາະວ່າມີນ້ອງໆບາງຄົນເຂົາເຈົ້າວ່າ 1 ນາທີ 2 ນາທີມັນຄລິບສັ້ນໂພດ, ແລ້ວເຂົາເຈົ້າກໍເວົ້າວ່າຟັງບໍ່ທັນ ເວົ້າໄວໂພດວ່າຊັ້ນ. ແລ້ວກໍເລີຍລອງເຮັດຄລິບຍາວໆ ເວົ້າຊ້າໆ ລອງເບິ່ງວ່າຄົນຊິຟັງທັນບໍ່. ປະມານນີ້ແຫຼະ, ມື້ນີ້ບໍ່ມີຫຍັງຫຼາຍ, ຖ້າເບິ່ງ ID ຕໍ່ໄປໃນການສຸ່ມ.